ຕອນນັ້ນນັ້ນ 23 ລ້ານ. 23 ລ້ານ. ແມ່ນ ຕອນນ້ຳມັນທັນໄດ້ຂຶ້ນເນາະ. ຕອນນ້ຳມັນທັນໄດ້ຂຶ້ນ. ລວມທັງເສົາເລີຍບໍ່? ບໍ່ ເສົາບໍ່ກ່ຽວ. ອໍ ສະເພາະຊຸດໂຄງຮ່າງຢ່າງດຽວ ຊຸດ ແຕ່ຈັດແຈງເລື່ອງຕີນບັດນີ້ ຕີນຄຽງຕົວນີ້ແຫຼະ ທີ່ເຫຼືອກໍແມ່ນວ່າເລື່ອງໄມ້ ສົມທົບເລື່ອງໄມ້ ຍາວໜ້ອຍນະ. ເຊົາມາ ເຊົາໃໝ່ໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເສົາເນາະ ເສົາອັນນ້ອງ ເອົາ ພີ່ນ້ອງເນາະ ມາຕໍ່ກັນອີກ ສຳລັບທາງເສົາບ້ານຂອງທາງນ້ອງໃຈດີ ກັບມາລອບນີ້ກະທາງພໍ່ນ້ອງເພິ່ນຂົນຂຶ້ນມາໄວ້ຮຽບຮ້ອຍແລ້ວພີ່ນ້ອງເນາະ. ເພາະວ່າຊ່ວງທີ່ເຮົາສ້າງ ທາງເພິ່ນມາສົ່ງເສົານັ້ນ ຕອນນັ້ນນັ້ນລາວກໍບໍ່ວ່າງພີ່ນ້ອງເນາະ. ມື້ນີ້ກໍລາວຂົນຂຶ້ນຮຽບຮ້ອຍແລ້ວ ມີແຕ່ວ່າດຽວເບິ່ງນຳກັນອີກ ຕົວຈິງນຳກັນອີກລອບໜຶ່ງເນາະ ແລ້ວກໍຊິໃຫ້ທາງນ້ອງໆເພິ່ນເນາະ ຝາກຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ ແລ້ວກໍພໍ່ແມ່ພີ່ນ້ອງ FC ນຳກັນເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງມື້ນີ້ພີ່ນ້ອງເນາະ ມາຕໍ່ກັນກະເລື່ອງເສົາເນາະ ເພາະວ່າງົບທາງອື່ນນີ້ກະຍັງພີ່ນ້ອງ ຍັງບໍ່ມີ. ເຮົາກໍຊິເວົ້າເລື່ອງສຳລັບທາງເຂດນ້ອງໃຈດີນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ຖ້າມີການປຸກສ້າງຂຶ້ນອີກ ໜຶ່ງມາກໍແມ່ນໄຟແຫຼະພີ່ນ້ອງ ໄຟຟ້າເນາະ ໄຟຟ້າ ວ່າຈະໄດ້ໃຊ້ເວລາແດ່ເນາະພີ່ນ້ອງເນາະ. ໂດຍ ແລ້ວກໍທາງເຮົາເນາະ ມີຢູ່ສາມຄົນພີ່ນ້ອງ ທັງທີມງານ ຍອດສົມທົບນຳກັນຈາກທາງຜູ້ໃຫຍ່ໃຈບຸນເນາະ ນຳບໍ່ຊຽງນີ້ກໍມີທາງພີ່ໃຈດີຈາກຝັ່ງໄທເນາະ 2,000 ບາດ ຖ້າເປັນເງິນກີບກໍ 1,200,000 ກີບເນາະ ອັນນີ້ລົບຈາກຄ່າເປີເຊັນເພິ່ນໄປເນາະພີ່ນ້ອງເນາະ. ແລ້ວກະທາງອາຈານລາວເນາະ 2,150,000 ກີບ ແລ້ວກະທາງບໍ່ຍາວນີ້ 2,050,000 ກີບ ບວກລວມແລ້ວກະ 5,400,000 ກີບ ຈ່າຍຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ແຫຼະເນາະ ເຫັນຢູ່ບໍ່? 5,400,000 ກີບເນາະພີ່ນ້ອງເນາະ. ເອົາ ດຽວພູດຄຸຍນີ້ລະ ເບິ່ງນຳກັນເນາະ. ໂຕ ແມ່ນຫຍັງເດ້ບາດນີ້ພີ່ນ້ອງເອີຍ. ເອົາ ສະບາຍດີເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ. ເອົາລະ ອັນນີ້ໄມກ່ອນ. ສະບາຍດີ ໂດຍ ເອົາ ສະບາຍດີເດີ ສະບາຍດີ ຄືເກົ່າ ຄືເກົ່າ. ເປັນຈັ່ງໃດ ເຫັນເສົາແລ້ວ ດີໃຈຢູ່ບໍ່? ດີໃຈ. ເບິ່ງບໍ່ຄືແທ້ເນາະ. ອ້າວ ເວົ້າ ດີໃຈແບບໃດ? ເອົາ ດີໃຈແບບໃດ? ດີໃຈ ເອົາມາເສົາເນາະ ມີເຮືອນ. ດີໃຈແລ້ວ ມີເສົາກຳລັງຊິໄດ້ເຮືອນ. ໃຜເປັນຄົນເອົາຂຶ້ນມາ? ຂ້ອຍກໍບໍ່ຮູ້. ຖາມລາວ ລາວບໍ່ຮູ້ດອກ ບໍ່ຍາວ ຄືເຂົາເວົ້າຫັ້ນແຫຼະ. ຖາມລາວກໍບໍ່ຈັກຫຍັງເລີຍ ພີ່ນ້ອງ. ອ້າວ ຂ້ອຍໄປກັບໂຮງງານກັບນ້າສາວ. ເກົ້າຕົ້ນເນາະ ພີ່ນ້ອງເອີຍ. ມີແຕ່ ໜ້າຈະເປັນພໍ່ລາວນະ. ພໍ່ເຈົ້າໄປໃສຊະ? ໄປແລ້ວ. ລາວເມືອແຕ່ນັ້ນ ເມືອແຕ່ສະໂປນ. ຖ້າເມືອບ້ານພຸ້ນລະ? ເມືອແຕ່ບ້ານລາວ. ເມືອບ້ານນັ້ນ ອັນນັ້ນບໍ່? ໂດຍ. ອໍ ລາວເມືອນອນພຸ້ນເລີຍບໍ່? ໜ້າລາວເມືອແລ້ວ. ນ້າແມ່ເຈົ້າຄືບໍ່ເມືອຊະ? ໂອ້ ລາວມາຊື່. ຮະ? ລາວມາເອົາຫຍັງນະ ຂ້ອຍກໍບໍ່ຮູ້. ລາວຢືມລົດນ້າບ່າວ. ແບບໄປໆມາໆນະເນາະ. ເອົາຢ່າແຫຼະ ມີແຕ່ ບໍ່ ລາວໜ້າຈະແມ່ນລາວແຫຼະໂຈມຂຶ້ນອັນນີ້ນະ ເພາະວ່າບໍ່ມີໃຜດອກພີ່ນ້ອງ ມີແຕ່ລາວຫັ້ນແຫຼະໂຈມຂຶ້ນ. ກໍແນວມັນແຫຼະຂອງລາວເນາະ. ເພາະວ່າໜຶ່ງມາກໍທັງຂອງລູກເນາະ ຂອງລູກກໍຊ້ຳຂອງຕົວເອງຫັ້ນແຫຼະ ຄອບຄົວເຈົ້າຂອງ. ແມ່ນ. ເອົາ ນັ່ງລົງກ່ອນກໍໄດ້ ຕຸກູກ່ອນເນາະ. ມາຄຸຍກັນເນາະ. ເຮັດຈັ່ງໃດບາດນີ້ ຕັ້ງກ້ອງກໍບໍ່ໄດ້ຊ້ຳບາດນີ້. ພີ່ມານັ່ງພີ້ກໍໄດ້ນະ ພີ່ມານັ່ງປາຍມັນພີ້. ໄດ້ບໍ່? ດີໆ ພີ່ມານັ່ງພີ້. ມືຫຍັງຫັ້ນນະ? ໂອ້ຍ ເມື່ອຍເດ້. ເມື່ອຍຂະໜົມແລ້ວ. ເມື່ອຍເດ້. ເ ມືຂະໜົມຢູ່ພຸ້ນນະ. ຕາຍລອກອັນນີ້ ລອດຢູ່ບໍ່ອັນນີ້? ທາງນີ້ເປັນຫຍັງ? ທາງໃດ? ມັນແບບວ່າຕຽງມັນອັນນີ້ໄດ້ບໍ່ຍາວ? ເອົາມາພີ້ກ່ອນ ຍ່າງມາພີ້ກ່ອນ ຫາມຸມກ່ອນ ໄດ້ເນາະ ແຈ້ງກວ່າເນາະ. ໂອເຄ ອ່ະ ນີ້ແຫຼະ ອ່ະ ໄດ້ຢູ່ ອ່ະ ທາງນີ້ແຫຼະ ນີ້ບໍ່ຍາວມາເຖິງ ນີ້ໄດ້ນີ້ ຫາມຸມກ້ອງກ່ອນພີ່ນ້ອງເອີຍ. ໂອ້ ຝົນບໍ່ຕົກມື້ນີ້ເນາະ. ໂອເຄ ໄປ ດຽວຈະຍັບໄປທ້າຍສຸດພຸ້ນກໍໄດ້ ນັ່ງກາງກໍໄດ້ ຍາວ ນັ່ງກາງກໍໄດ້ ອ່ະ ຍາມຫັ້ນນີ້ກໍໄດ້ ຢ່າບໍ່ຍາວ ຢູ່ມຸມສຸດພຸ້ນ. ໂອເຄ ອັນນີ້ຄືໃຫ້ແມ່ໃຈດີຈັບກ່ອນເດີ ຈັບກ່ອນວ່າ ເອົາ ສະບາຍດີພີ່ນ້ອງອີກຮອບໜຶ່ງເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກຮອບໜຶ່ງ ພີ່ນ້ອງເນາະ. ອັນນ່າ ສຳລັບຄລິບນີ້ພີ່ນ້ອງ ທາງບ່າວຍາວເອງກະຖືວ່າເນາະ ກີ້ນີ້ລະຈ່າຍເງິນໄປແລ້ວ 2 ລ້ານກັບ 60 ພັນ ພີ່ນ້ອງເອີຍເນາະ ຄ່າທຳນຽມເພິ່ນເລີຍ ພີ່ນ້ອງເອີຍ. ສ່ວນທາງບ່າວຊຽງນີ້ມີຫຍັງແດ່ ເບິດແລ້ວບໍ່? ເບິດແລ້ວເດ້ຂ້ອຍຕອນນີ້ເດີ ເບິດແລ້ວເນາະ. ເພາະຍອດສົມທົບນີ້ເບິດແລ້ວ ມີແຕ່ວ່າທາງເບິ່ງອີກຕໍ່ໄປ. ເບິ່ງອີກຕໍ່ໄປ ຕອນນີ້ກໍໄດ້ແຕ່ເສົານີ້ແຫຼະ ເສົານີ້ກໍໃຫ້ເພິ່ນດູແລເອົາຫຍັງມາປົກໄວ້ນັ້ນ ໄດ້ແຕ່ເສົາ ພີ່ນ້ອງເອີຍເນາະ. ຄັນໄປສັ່ງໄມ້ສັ່ງຕອກນີ້ກໍແມ່ນ ໃຜເປັນຄົນເຮັດເຮືອນນຳໄມ້ ຖ່າຍຖາມ ເພາະອັນຊ່າງຢູ່ ບໍ່ ອັນສັ່ງໄມ້ສັ່ງຕອກນະ ໃຜເປັນຄົນຮັບ? ຂ້ອຍນີ້ແຫຼ້ວ ເຮືອນນ້ອງໄມ້ເທົ່າກັບເກືອບຂ້ອຍເບິດເລີຍ. ຊຸດຫຼັງຄາມັນນະຈັກລ້ານ? ເອົາສະເພາະຊຸດຫຼັງຄາຂຶ້ນຊື່ ມັນກໍຕ້ອງໄລ່ເບິດເດ້ ແມ່ຍາວ ມັນກໍຕ້ອງເອົາງ່າຍຊະ ຊຸດໂຄງຮ່າງຊະ. ເທົ່າໃດ? ຕອນນັ້ນນັ້ນ 23 ລ້ານ. 23 ລ້ານ ແມ່ນ ຕອນນ້ຳມັນທັນໄດ້ຂຶ້ນເນາະ. ຕອນນ້ຳມັນທັນໄດ້ຂຶ້ນ ລວມທັງເສົາເລີຍບໍ່? ບໍ່ ເສົາບໍ່ກ່ຽວ. ອໍ ສະເພາະຊຸດໂຄງຮ່າງຢ່າງດຽວ ຊຸດຫຍັງເກາະ ໄມ້ຄື ໄມ້ຂາງ ໄມ້ສີແປດ ໄມ້ສີຍົວ ໄມ້ແປ້ນ ປະມານນີ້ແຫຼະ. ໄມ້ແປ້ນກໍໄລ່ເລີຍ. ນຳກັນເບິດນະ. ໂອເຄ 23 ລ້ານ ເກືອບ 24 ເນາະ. ແຕ່ວ່າໃນຕອນນີ້ນີ້ເຮົາບໍ່ຮູ້ນີ້ ຂະໜາດເສົານີ້ກໍຍັງເພີ່ມຂຶ້ນອີກປະມານເກືອບແສນໜຶ່ງລະ. ມີແຕ່ຜູ້ມີງົບນ້ອງເພິ່ນຕອນນີ້ກໍຕ້ອງໃຫ້ທາງບ່າວປະທານປ້ອງເນາະ ພີ່ນ້ອງເອີຍ. ແຕ່ໃຫ້ປະທານປ້ອງກັບບ່າວບຸນຂຶ້ນມາ ນຳບ່າວບຸນນີ້ມີຢູ່ 4 ລ້ານ ຂ້ອຍໄດ້ເຫັນນະ. ນຳບ່າວປ້ອງນີ້ບໍ່ຕ່ຳກວ່າ 4 ຄືກັນ 4 ຫຼື 5 ນີ້ແຫຼະ ຕົກຢູ່ 9 ລ້ານແລ້ວ. ໂດຍ ແລ້ວມີນຳໃຜອີກບາດນີ້ ເບິດແລ້ວບໍ່? ຈັ່ງວ່າໜ້າຈະເບິດແລ້ວລະ ເພາະວ່າອາຈານນີ້ກໍສົມທົບໃສ່ຊື້ເສົານີ້ເດ້. ເບິດແລ້ວເນາະ ອາຈານນີ້ເນາະ ພີ່ນ້ອງ. ອາຈານລາວ ກໍມີແຕ່ວ່າທາງເພິ່ນຊິເອົາຫຍັງກັນ ພີ່ນ້ອງເອີຍ. ສ່ວນບ່າວຍາວກໍ ບ່າວຍາວນີ້ຊິເຫຼືອເງິນນ້ອງເພິ່ນບໍ່ກີ່ແສນ ພີ່ນ້ອງເອີຍ. ເບິດແລ້ວ ເບິດໄດ້ ຂ້ອຍໂອນໄປໃຫ້ເພິ່ນຮຽບຮ້ອຍແລ້ວກີ້ນີ້ 5 ລ້ານກັບ 4 ແສນກີບ. ແຕ່ວ່າເສົາມາຮອບນີ້ກໍງາມເນາະ. ງາມຢູ່ ງາມ. ອໍ ແບບຄັກດີ. ນີ້ເດີ ແມ່ນ້ອງໃຈດີເດີ ຮັບເຫັນນຳກັນເດີ ພີ່ນ້ອງເອີຍເນາະ. ນຳບ່າວຍາວຕອນນີ້ ພໍຢູ່ບໍ່ຕີນເສົາ? ຊິໄດ້ຢູ່ປະມານສອງສາມນີ້ແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ແສນ 7 ແສນ 80 ພັນ 7 ແສນ 80 ພັນ ນຳຂ້ອຍ. ຕີນເສົາກໍຈັກລາຄາເທົ່າໃດຊຸມມື້ນີ້ ກໍເຮົາຕ້ອງໄປຖາມໄປເບິ່ງນຳກັນເນາະ ອີກຮອບໜຶ່ງ. ເຫຼືອ ເອົາ ເຫຼືອປະມານພັນເນາະ ພັນໜຶ່ງຊະ. ໂດຍ ດຽວໜຶ່ງ ດຽວວ່າ ອັນບໍ່ຍາກ ເງິນບໍ່ຍາກຢູ່ 1,000 ບາດ ເອົາ ພີ່ນ້ອງ ເອົາ 1,000 ບາດກັບ 50 ບາດ 50 ບາດ ເອົາ ປະມານນີ້ຊະ. ເອົາ ກໍເງິນຂຶ້ນລົງໆ ພີ່ນ້ອງເອີຍເນາະ. ມີແຕ່ວ່າ ສ່ວນເງິນທີ່ເຫຼືອເນາະ ນຳບ່າວບຸນ ນຳບ່າວປ້ອງ ເພິ່ນກໍຢາກຈະຊື້ ມີແຕ່ຈັດແຈງເລື່ອງຕີນບັດນີ້ ຕີນຄຽງຕົວນີ້ແຫຼະ. ທີ່ເຫຼືອກໍແມ່ນວ່າເລື່ອງໄມ້ ສົມທົບເລື່ອງໄມ້ ຍາວໆ ໜ້ອຍນະ. ທີ່ເຫຼືອກໍແມ່ນສົມທົບເອົາເລື່ອງໄມ້ ຊຸດໂຄງຫຼັງຄາເຮືອນເນາະ ເນາະ ກໍ ວ່າກັນໄດ້ພີ່ນ້ອງ. ນີ້ມັນເຮືອນ ສ່ຳຮອດເຮືອນນ້ອງມາຍ ສ່ຳຮອດເຮືອນພໍ່ຕູ້ 7 ປີພຸ້ນໄດ໋ພີ່ນ້ອງ. ເພາະ ພາະເຮືອນເກົ້າຕົ້ນນີ້ມັນກະງົບມັນນີ້ແນ່ນອນເນາະ. ບໍ່ ຖ້າເຮົາຊິເຮັດນ້ອຍ ເຮົາກໍບໍ່ຈັກຄວາມເຮັດຄືກັນເນາະ. ມັນບໍ່ໄດ້ແຫຼະ ເຮືອນມັນຫຼາຍເສົາແລ້ວອະ ມັນກໍຕ້ອງຢູ່ໃນຂະໜາດດຽວກັນ ມັນຈັ່ງງາມ. ມັນຕ້ອງເຮັດຂະໜາດນີ້ຢູ່ແລ້ວ. ແມ່ນ ເອົາເນາະ ສຳເລັດຫຼືວ່າບໍ່ສຳເລັດກະ ບໍ່ວ່າກັນ ບໍ່ວ່າກັນເດ້ພີ່ນ້ອງເອີຍ. ອັນນີ້ເຮົາຕາມງົບຕາມປະມານທາງຜູ້ໃຫຍ່ທີ່ເພິ່ນມອງເຫັນ ເຮົາກະເກັບ ຖືວ່າຍອດນີ້ກະບໍ່ຊຽງກະເກັບໄວ້ນານແລ້ວ ຕັ້ງແຕ່ວ່າຊິຊື້ຜ້າກະຈາດມື້ນັ້ນ ຈົນໄດ້ຍ້າຍມາຈົນຮອດຊຸມື້ນີ້. ຂ້ອຍກໍວ່າບໍ່ດົນເດ້ ສຳລັບຍອດທີ່ເຮົາສົມທົບອັນຄອບຄົວນ້ອງເຈນີ ບໍ່ເຖິງ 2 ເດືອນນະ. ໂດຍ. ບໍ່ຮອດສອງນະ ກໍຍັງສາມາດ ເຮົາຍັງລວບລວມເງິນ 10 ປາຍລ້ານ. ກໍຖືວ່າໂອເຄຢູ່ເນາະ. ເວົ້າງ່າຍ ອີກ 10 ປາຍລ້ານນີ້ແມ່ນໄດ້ຊຸດຫຼັງຄາອີກນະພີ່ນ້ອງ. ແມ່ນໄດ້ຊຸດໂຕອັນໂຄງເຈົ້ານະ. ໂດຍ. ໜ້າຈະໄດ້ຢູ່. ອັນນັ້ນກໍບ່າວຍາວກໍຢາກໃຫ້ທີມງານເນາະ ມາຢ້ຳນ້ອງເພິ່ນເລື້ອຍ. ແມ່ນ. ເພາະວ່ານ້ອງເພິ່ນກໍຄ່ອນຂ້າງຈະ ແຕ່ວ່າ ຖືວ່າເກີດນຳນ້ອງເພິ່ນເນາະ ແຕ່ລະເຂດນະພີ່ນ້ອງເອີຍ. ແມ່ນຫຍັງເດ້ບາດນີ້ ກະໜຶ່ງຫຼັກໆເລີຍນີ້ ມີແຕ່ຢາກໃຫ້ທາງນ້ອງເພິ່ນນີ້ແຫຼະ ຕັ້ງມົກຕັ້ງໃຈແດ່ຈັກໜ່ອຍຫຼ້າເດີ ຕັ້ງຊັບພອດໃຫ້ຕົວເອງ ໃຫ້ຕັ້ງມົກຕັ້ງໃຈກວ່ານີ້ໃຫ້ຫຼາຍຂຶ້ນແດ່ຈັກໜ່ອຍເດີ. ເພາະວ່າຕອນນີ້ນີ້ມຸມມອງທາງອ້າຍ ແລະ ທາງພີ່ນ້ອງ FC ທີ່ເພິ່ນຕິດຕາມເພິ່ນເບິ່ງຕອນນີ້ ມັນຍັງແບບ ອີຫຍັງກໍບໍ່ຮ້ອງ ຂວາງຂອງເຂງຢູ່ນະ ແບບ ແມ່ນ ຄ້າຍໆເໝືອນ ມັນຊິ ປະປ້ຳປະເປີ ມັນຊິຍົກຕົວຢ່າງຄ້າຍໆວ່າຄື ບໍ່ໃສ່ໃຈ ບໍ່ໃສ່ໃຈປະມານນີ້. ລາວວ່າເວົ້າຫຍັງກໍບໍ່ຢາກໃສ່ໃຈປານໃດ. ແລ້ວທາງໝູ່ຊຽງຈຶ່ງຖາມວ່າ ເຈົ້ານະດີໃຈຢູ່ບໍ່ ເສົາເຈົ້າໄດ້ແບບຊີ້ນະ? ດີໃຈ. ຫູຟັງຢູ່ ແຕ່ວ່າຕາລອຍໄປພຸ້ນ. ເບິ່ງເກົ່າ ແມ່ນບໍ່ລະ? ແມ່ນ. ຫູຍິນຢູ່ ຕາລອຍໄປອີກໜ້ອຍໜຶ່ງ ມັນເຮົາບໍ່ໄດ້ ເດ້. ລາວມາ ລາວວ່າກໍຕ້ອງໄປນຳເອົາ ເຫັນບໍ່? ລາວວ່າມາແຕ່ລະເທື່ອ ລາວວ່າກໍຕ້ອງໄປນຳເອົາເຈົ້າອີກ. ເຈົ້າຕ້ອງຊັບພອດຕົວເອງ ໃຫ້ແຕ່ລະວ່າຊັບພອດຕົວເອງ ມັນກໍບໍ່ໄດ້ຄືກັນເນາະ. ມັນດຶງຫຼາຍກໍບໍ່ດີເດ້ພີ່ນ້ອງ. ບາງເທື່ອແລ້ວພີ່ນ້ອງກໍວ່າ ເປັນໄງ ປະມານນີ້ ໄງລະ? ບໍ່ຢາກໄດ້ຍິນພີ່ນ້ອງເອີຍ. ເພາະສະນັ້ນເຮົາຢາກເວົ້າໃນຕອນນີ້ເລີຍ ເພາະວ່າແຕ່ລະເຄສນີ້ເຮົາຊ່ອຍດ້ວຍຈິດດ້ວຍໃຈ ດ້ວຍຈິດວິນຍານນີ້ແຫຼະແທ້ໆແຫຼະ ແຕ່ວ່າຫາກບາງເທື່ອບາງທີມັນເກີດບັນຫາຫຍັງມາກະ ເພິ່ນກໍຍັງອັນນີ້ຄືເກົ່າຢູ່. ເພິ່ນກໍເລີຍຢາກໃຫ້ປະຄັບປະຄອງ ຢາກໃຫ້ຊັບພອດຕົວເອງໃຫ້ດີ. ຄຳວ່າຊັບພອດນີ້ ເຈົ້າຮູ້ຢູ່ບໍ່? ຊັບພອດຕົວເອງ ໃຫ້ຕົວເອງນີ້ ແອັກທີບເຈົ້າຂອງຂຶ້ນ ແອັກທີບເຈົ້າຂອງຂຶ້ນນະ ດີຂຶ້ນ. ໃຫ້ເຈົ້າຂອງມີຄວາມໝັ້ນໃຈ ໃຫ້ເຈົ້າແບບ ແມ່ນ ກ້າເວົ້າ ສັກກະຍະພາບຕົວເອງຫັ້ນນະ ປະມານນີ້. ເຂົ້າໃຈ. ກ້າເວົ້າ ກ້າສະແດງອອກກວ່າໝູ່ນະລູກ. ຄືນ້ອງເພິ່ນນີ້ຖືວ່າຕື້ກວ່າໝູ່ເລີຍ ໃນສາມຄົນ ຕື້ແຮງອີ່ຫຼີ ຕື້ຈົນແບບ ຕື້ຈົນແບບບໍ່ທັນໝູ່ນະ. ແນວເປັນຕາໄດ້ກໍບໍ່ໄດ້ນຳໝູ່ນະພີ່ນ້ອງເນາະ. ຈະວ່າຈັ່ງໃດ? ມັນເວົ້າເລື່ອງຊີ້ນີ້ກະຂຶ້ນຢູ່ຫຼາຍປັດໄຈເນາະ. ໜຶ່ງມານີ້ທາງຄອບຄົວ ໜຶ່ງມາກະທາງນ້ອງເພິ່ນນຳ ແລ້ວກະໜຶ່ງມາກະທາງຜູ້ໃຫຍ່. ນີ້ແຫຼະເນາະ ຫຼັກໆເລີຍກະທາງເຮົານີ້ມີແຕ່ຖ່າຍທຳອັບເດດໃຫ້ພີ່ນ້ອງລົງໄປ ຊ່ອຍຫຼືວ່າບໍ່ຊ່ອຍກະຂຶ້ນຢູ່ກັບທາງຜູ້ທີ່ເພິ່ນຕັດສິນໃຈວ່າເພິ່ນຢາກຊ່ອຍເທົ່າໃດເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ແຕ່ບໍ່ໄປຈີ້ນຳເພິ່ນບໍ່ ວ່າບຸນ ຄັກແທ້ ຫວັ່ນຢູ່ເນາະ. ເອົາ ກໍປະມານນັ້ນແຫຼະ ສ່ວນນ້ຳມັນເຊຍນີ້ມັນບໍ່ມີແລ້ວເນາະ. ໂດຍ ທາງຂ້ອຍນັ້ນເບິດເດີ ແຕ່ວ່າມີເພີ່ມເຕີມຈັ່ງໃດກໍດຽວຈັ່ງວ່າຈັ່ງຄຸຍນຳກັນອີກຮອບໜຶ່ງເນາະ ຈັ່ງມາແຈ້ງພີ່ນ້ອງ. ເອົາ ຖືວ່າມື້ນີ້ເຮົາກໍລໍແລ້ວກໍມອບເບິ່ງເບິດມື້ ເກືອບເບິດມື້ແລ້ວນີ້ ເສົານີ້ ວ່າບໍ່ຊຽງກໍສັ່ງຕັ້ງແຕ່ມື້ຄືນນີ້ ສັ່ງຕັ້ງແຕ່ 4 ທຸ່ມ 10 ໂມງ ສັ່ງບອກອ້າຍເພິ່ນວ່າມື້ນີ້ຖ້າວ່າງນີ້ກໍແມ່ນໃຫ້ອ້າຍເພິ່ນມາວ່າງ ເພິ່ນມາສົ່ງເລີຍ ມື້ນີ້ເພິ່ນກໍພໍດີເລີຍນະ. ເອົາ ດີແຕ່ວ່າອັນເສົານີ້ກໍທາງພໍ່ນ້ອງໃຈດີເອົາຂຶ້ນມາໄວ້ແລ້ວ ໂອເຄແລ້ວນີ້ກໍເນາະ ງາມລະ. ກໍຖືວ່າປອດໄພຫຼອກ ເດັກນ້ອຍມາເອົາສາດຫຍັງມາປູນັ່ງກິນເຂົ້າກິນນ້ຳຢູ່ນີ້ກໍໄດ້. ເປັນຫຍັງດອກ ເຂົ້າໃຈບໍ່ລະວ່າບໍ່? ເຂົ້າໃຈແລ້ວລູກ. ບໍ່ເຂົ້າໃຈປານໃດ ຕ້ອງແອັກທີບເຈົ້າຂອງລູກເນາະ ຕ້ອງໄວໆ ຕ້ອງເກັ່ງໆ. ໝົດແລ້ວ ບໍ່ມີຫຍັງແລ້ວເນາະ. ກໍຊິ ແຕ່ວ່າເນາະ ນ້ຳເຜິ້ງກໍຄືວ່າມີຮ້ານດຽວ ຢາກປັບທີ່ ສຳລັບບໍ່ຍາວວ່າມັນປັບບໍ່ໄດ້ນະ. ບໍ່ສຳຄັນກໍບໍ່ວ່າປັບ ບໍ່ປັບກໍໄດ້ ມັນໄດ້ຢູ່. ຖ້າວ່າມາຖົມນະແມ່ນ ແຕ່ວ່າປັບນີ້ ຖ້າປັບນະ ເຮືອນນ້ອງຈິງໆ ມັນກໍຊິຂີ້ຮ້າຍອີກ. ມັນຊິເອົາດິນຕົວນັ້ນມາ ແລ້ວເຮືອນລາວບັດຊິສູງເນາະ. ເພາະວ່າແມ່ນເຮືອນລາວສູງແລ້ວ ຖ້າລາວຈະຖົມ ຕ້ອງຖົມແນວນີ້ ຖົມໃຫ້ມັນພຽງກັນ ມັນຊິງາມກວ່າ. ຖົມອັນນັ້ນເນາະ ຊິຕ້ອງເຍີ້ງຂຶ້ນແນວນັ້ນເນາະ. ຖ້າເອົາດິນຢູ່ນັ້ນຖົມມັນ ປະມານນັ້ນແຫຼະເນາະ ມີແຕ່ວ່າ ຕ້ອງວ່າກັນ ມີແຕ່ວ່າພີ່ນ້ອງຢາກສົມທົບເຂົ້າມາ ຢາກເຊັດຢາກຊ່ອຍນ້ອງເພິ່ນມາເພີ່ມເຕີມກໍໄດ້ຄືກັນ ພີ່ນ້ອງເອີຍ. ທີມງານເຮົານີ້ແຫຼະເນາະ ທັງບ່າວຍາວ ຫຼືວ່າທັງບ່າວຊຽງ ຫຼືວ່າທີມງານເຂົ້າມາເພີ່ມເຕີມອີກເນາະ ຊິໄດ້ສ່ຳໃດ ຫຼືຊິແລ້ວຫຼືບໍ່ແລ້ວກໍເບິ່ງນຳກັນຕໍ່ໄປຫັ້ນແຫຼະ ພີ່ນ້ອງເອີຍ. ເຮົາບໍ່ສາມາດກາຣັນຕີໄດ້ວ່າຊິແລ້ວຫຼືບໍ່ ຄືຮູ້ແຫຼະວ່າມັນເຮືອນ ໃນເຂດນີ້ ມັນເຂດນີ້ມັນຫຼາຍເຂດ ພີ່ນ້ອງເອີຍເນາະ. ມັນ ຕອນແລກໆນັ້ນ ເຂົາວ່າຢາກໄດ້ຫົກນະ ນ້ອງເພິ່ນນີ້ຢາກໄດ້ຫົກ ແຕ່ວ່າທາງພີ່ນ້ອງເພິ່ນວ່າເອົາເກົ້າ ເອົາເກົ້າກໍໄດ້ຢູ່ ແຕ່ບ່າວຊຽງຫ່ວງຢ້ານມັນບໍ່ແລ້ວ ພີ່ນ້ອງ ມັນບໍ່ແລ້ວແລ້ວມັນຊິເປັນກະລາມາຄັກຄັງແຫຼະ ຈັກແນວໃດຫັ້ນນະ. ບັດນີ້ມັນແບບມີຕົວນ້ອງເພິ່ນອາດຈະຊ້າແດ່ ກໍເພາະວ່າມີເຂດນ້ອງເຈດີເນາະ ເຂດນ້ອງລຽງ ເຂດນ້ອງກອງມີນະ ພີ່ນ້ອງເອີຍ. ແບບຈັກຜູ້ໃຫຍ່ເພິ່ນຊິຖືກຊະຕາກັບຜູ້ໃດແດ່ຫັ້ນນະ ມັນກໍຄືເຮົາເວົ້ານະ ແຂ່ງບຸນແຂ່ງກັນໄດ້ແມ່ນບໍ່ນະ? ແຂ່ງບຸນວາສະໜາແຂ່ງກັນບໍ່ໄດ້ ຂຶ້ນຢູ່ກັບແອັກທີບທາງຜູ້ໃຫຍ່ວ່າຊິມອງເຫັນທາງນ້ອງເພິ່ນໃຫ້ຄວາມສຳຄັນສ່ຳໃດເນາະ. ມີແຕ່ສ້າງກາຍະພາບຕົວເອງໃຫ້ແອັກທີບດີກວ່າເກົ່າ ຈາກມື້ນີ້ໄດ້ຂັ້ນໜຶ່ງ ມື້ໜ້າເອົາໃຫ້ໄດ້ 10 ຂັ້ນຍັງດີ ປະມານນີ້ເນາະ. ໄດ້ ຍິນດີນຳໝູ່ ບໍ່ຕ້ອງອິດສາໝູ່ ຊິນະ. ເອົາໄປໃສ່ໃນກໍໄດ້ ໄປໃນກໍໄດ້ ດຽວຈະໂຕະ ອ່ະ ນັ້ນແຫຼະ ມີແຕ່ ປະມານນັ້ນ ກໍບໍ່ຈັກຊິເວົ້າຫຍັງຫຼາຍແຫຼະ ພີ່ນ້ອງ ມີແຕ່ຊິອອກມາຫາແກງໜໍ່ໄມ້ໜໍ່ມັນກິນດີກວ່າ ພີ່ນ້ອງ. ມີແຕ່ຢາກໃຫ້ທາງນ້ອງເພິ່ນນັ້ນແຫຼະ ອັນຕັ້ງມົກຕັ້ງໃຈ ນົບມືໃສ່ໜ້າເອິກ ແລ້ວກໍຝາກຂອບມົກຂອບໃຈທາງພີ່ໃຈດີເນາະ ແລ້ວກໍທາງຜູ້ໃຫຍ່ຫຼາຍທ່ານ ທີ່ເພິ່ນມີສ່ວນຮ່ວມໃນຄັ້ງນີ້ແຫຼະເນາະ ແລ້ວກໍທາງພີ່ນ້ອງ FC ເຮົາ ພີ່ນ້ອງທີ່ເບິ່ງແລ້ວຊົມ ແລ້ວກໍສົງສານທາງນ້ອງເພິ່ນ ແລ້ວກໍເບິ່ງຜັກດັນເນາະ ພີ່ນ້ອງເນາະ. ເນາະ ທາງບ່າວແສງກໍກັບທາງບ່າວຍາວ ທາງທີມງານກໍຂຶ້ນນຳພີ່ນຳນ້ອງເລີຍ ພີ່ນ້ອງ ທາງພີ່ນ້ອງ FC ເຮົາຫັ້ນແຫຼະເນາະ. ຖ້າວ່າເຂດໃດພີ່ນ້ອງບໍ່ເຫັນດີນຳ ກໍທາງເຮົາກໍຢາກຖອຍຄືກັນເລີຍ ພີ່ນ້ອງ. ແຕ່ວ່າພີ່ນ້ອງວ່າໂອເຄ ເຮົາກໍຈະຜັກດັນໃຫ້ ພີ່ນ້ອງວ່າໂອເຄ ນ້ອງໃຈດີ ຢາກຊ່ອຍນ້ອງເພິ່ນ ເຮົາແອັກທີບນ້ອງເພິ່ນຂຶ້ນອີກເນາະ. ໂອ້ ບໍ່ປານໃດເດ້ ເຮົາກໍແມ່ນຖອຍຄືກັນເນາະ. ມັນຄ້າຍໆວ່າຄືເຮົາເວົ້ານີ້ ສ້າງຂຶ້ນກັບນ້ອງເພິ່ນ ຫຼັກໆເລີຍກໍທັງຄອບຄົວເນາະ. ນັ້ນແຫຼະເນາະ ມີແຕ່ວ່ານົບມືຝາກຂອບມົກຂອບໃຈເດີ ຄືເກົ່າຫັ້ນແຫຼະ ເວົ້າດັງໆ ເວົ້າ ແຈ້ງ ໆ ແຈ້ງໆ. ເລີ່ມມື ເລີ່ມຊິຝຶກທາງນີ້ໄດ໋ ຊິໄປຍອມແຍ້ມຍອມຄືເກົ່ານຳບໍ່ໄດ້ໄດ໋ບາດນີ້. ຢູ່ນຳບ່າວຊຽງນີ້ບອກຕົງໂລດໄດ໋ພີ່ນ້ອງ. ແຕ່ວ່າຖ້າບ່າວຊຽງບໍ່ໄດ້ເຂົ້າມາກໍບໍ່ເປັນຫຍັງ ແຕ່ວ່າຖ້າບ່າວຊຽງເຂົ້າມານີ້ ມັນຢາກມີການທີ່ອົບຮົມ ບອກຄວາມຮູ້ແດ່ຈັກໜ້ອຍ ຢາກກົດດັນແດ່ຈັກໜ້ອຍ. ເພາະວ່າຕັ້ງແຕ່ບ່າວຊຽງເຮັດຢູທູບມາແລ້ວພີ່ນ້ອງ ຕັ້ງແຕ່ໄລ່ມາແຕ່ທົ່ງຕະກີ້ພຸ້ນແຫຼະ ແລ້ວເປັນ ມັນນັ້ນແຫຼະ ເຮົາເບິ່ງແລ້ວມັນບໍ່ດີບໍ່ງາມ ເຮົາກໍບອກຫຼັງກ້ອງແລະຫຼັງໄມແດ່ຫັ້ນນະ. ເພື່ອຫຍັງ? ເພື່ອກໍຢາກໃຫ້ໄດ້ດີນະ ກໍເພື່ອອະນາຄົດຫັ້ນແຫຼະ. ເພາະສະນັ້ນກໍໃຫ້ຕັ້ງອົກຕັ້ງໃຈເນາະ. ເຈົ້າໄປໂຮງຮຽນ ເຈົ້າໄປ ຖ້າວ່າເຈົ້າບໍ່ຕັ້ງໃຈ ເຈົ້າກໍບໍ່ມີຄວາມຮູ້ຄືເກົ່າເນາະ ບໍ່ໄດ້ແຕກຕ່າງຢູ່ເຮືອນ. ຍັງຄືກັນນັ້ນແຫຼະ ຢູ່ໃສຄືກັນພີ່ນ້ອງ ຢູ່ຄວາມຮູ້ ຢູ່ທີ່ເຮົາຂະຫຍັນ ຢູ່ທີ່ເຮົາອົດທົນ. ເອົາເນາະ ບໍ່ວ່າກັນຫຼາຍ ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນແດ່ຫຼະ ນົບມືເດີ ທີ່ເພິ່ນຊົດຊ່ອຍເລື່ອງໄມ້ນະ ສົມທົບນຳກັນ. ໄດ້ນຳໄປເລື້ອຍ ເວົ້າຄືເຈົ້າເຄີຍເວົ້າຫັ້ນແຫຼະ. ເອົາວ່າເບິ່ງ ຫົວກ່ອນ ຂ້ອຍກໍເມື່ອຍເດ້. ໂອ້ຍ ຊິໃຫ້ທາງນ້ອງເພິ່ນແຫຼະເປັນຕົວແທນທາງຄອບຄົວທາງແມ່ເຈົ້ານະ ເພາະວ່າບາງເທື່ອກໍຍາກ ມີແຕ່ວ່າ ເພາະວ່າຫຼັກໆເລີຍກໍເຮືອນຊານນີ້ ທາງອາດຈະມອບໃຫ້ທາງເຈົ້ານັ້ນລະ ໃຫ້ເຈົ້າສັກກະຍະພາບໃຫ້ແດ່ຈັກໜ້ອຍເນາະ. ເອົາ ລົງມື ອວຍພອນອວຍໄຊໃຫ້ເພິ່ນແດ່. ເອົາ ເອົາ ເວົ້າກໍໂລດເຈົ້ານະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ມອບເສົາມາ ເສົາໃໝ່ໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ຄອບຄົວ ພວກປ້າ ພວກລຸງ ມີແຕ່ຄວາມສຸກຄວາມຈະເລີນ. ເອົາເນາະ ທາງໝໍຍາວເອງກໍໜ້າຈະມີທັງພະອາຈານຝັ່ງໄທ ພີ່ນ້ອງເອີຍ ແລ້ວກໍອ້າຍໃຈດີຢູ່ຝັ່ງໄທເນາະ ທີ່ເພິ່ນສົມທົບມາເງິນມາກໍໄດ້ຢູ່ 2 ລ້ານປາຍ ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນທັງສອງທ່ານຢູ່ດີມີແຮງ ລ່ຳລວຍ ສຸຂະພາບຮ່າງກາຍແຂງແຮງເດີເນາະ ໃຫ້ໝັ້ນໃຫ້ຍືນ ທີ່ໄວ້ວາງໃຈທາງໝໍຍາວເປັນສະພານບຸນໃຫ້ເນາະ. ຂໍໃຫ້ເພິ່ນເດີນທາງໄປໃສມາໃສກໍຕະຫຼອດປອດໄພເນາະ. ຂໍໃຫ້ເພິ່ນມີສຸຂະພາບເດີອາຈານເນາະ. ຖ້າຢາກເຮັດຢາກຊ່ອຍນ້ອງເພິ່ນເຂົ້າມາເພີ່ມເຕີມກໍຍິນດີເນາະ. ກໍຢາກໃຫ້ແລ້ວໃຫ້ທົ່ວເບິດແຕ່ລະເຂດກະເນາະ ພີ່ນ້ອງເອີຍ. ໂດຍ ມີແຕ່ວ່າທາງໝໍຍາວເອງກະຍັງເຫຼືອເງິນຢູ່ປະມານ 700,000 ພີ່ນ້ອງເອີຍ ຫຼືວ່າບໍ່ຫຼາຍເນາະ ຕີໄປກໍເຫຼືອເນາະ ວ່າງ່າຍເຫຼືອ 1,000 ກໍແລ້ວກັນເນາະ ໃຫ້ທາງບ່າວຊຽງຫັ້ນແຫຼະ. ໂດຍ ຂອບອົກຂອບໃຈຕໍ່ ເນາະ. ມີແຕ່ວ່າກະທາງບ່າວຊຽງກະໃນນາມຕາງໜ້າພີ່ນ້ອງເນາະ ທີ່ພີ່ນ້ອງ FC ເຮົາຕິດຕາມ ແລ້ວກະລໍລຸ້ນລໍຊົມເບິ່ງຜົນງານນຳກັນຕິດຕາມເນາະ. ມື້ວານນີ້ກໍໄປບຸກຫວຽດນຳກັນ ໂອ້ຍ ເວົ້າວ່າບຸກຊະເນາະ ເພາະວ່າຊີ້ເລີຍແຫຼະ ຈົນບ່າວບຸນກໍຈົນປວດຄໍປວດງ່ອນ ໄປຄັ້ງແລກເດ້ພີ່ນ້ອງເນາະ. ຕື່ນມາແລ້ວກັນນີ້ແຫຼະເນາະ ມື້ນີ້ກໍມາຕິດຕາມເຄສຂອງທາງນ້ອງໃຈດີ ເລື່ອງເສົາເນາະພີ່ນ້ອງເນາະ. ແມ່ນ ໃຫ້ທາງບ່າວບຸນກັບປ້າປ້ອງເນາະ ໂດຍ ຂຶ້ນມາຊີ້ແຈງກັນອີກວ່າເຫຼືອເງິນເທົ່າໃດ ວ່າຊິເອົາຫຍັງຕໍ່ອີກພີ່ນ້ອງ. ໃຜມີ ເອົາງ່າຍຊະ ໃຜມີງົບກໍຈັດແຈງເລີຍໂລດ ຕົວທີ່ມັນຍັງຂາດ ທີ່ວ່າກະພໍດີງົບເຮົາຫັ້ນນະ ຈັດແຈງເລີຍ ມາມອບໃຫ້ເພິ່ນເນາະ. ເຮົາກໍຊິໄດ້ຕິດຕາມມາເບິ່ງນຳກັນ. ເອົາເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ທາງບ່າວຊຽງກໍມີແຕ່ວ່າກໍຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ໃຈດີເນາະ ຈາກຝັ່ງໄທ ເພິ່ນບໍ່ໃຫ້ອອກຊື່ປະສົງອອກນາມພີ່ນ້ອງເນາະ. ທາງພີ່ເພິ່ນກໍກ່ອນໜ້າກໍໄດ້ຊົດຊ່ອຍເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງພີ່ນ້ອງ. ມື້ນີ້ໄດ້ໂຍກຍ້າຍມາທາງນີ້ມື້ນີ້ເນາະ ມາຢ້ຽມມາຢາມທາງນ້ອງໃຈດີເນາະ. ຈັ່ງໃດກໍຂໍໃຫ້ທາງອີ່ຫຼ້າເພິ່ນຕັ້ງອົກຕັ້ງໃຈ ໝັ່ນພຽນຂະຫຍັນເນາະ. ຂໍໃຫ້ທັງພີ່ ແລະ ພາຍໃນຄອບຄົວເດີເນາະ ຈົ່ງມີແຕ່ສຸຂະພາບຮ່າງກາຍພະນາໄມ ໂລກໄພໄຂ້ເຈັບເນາະ. ສາທຸເນາະ ລ່ຳໆລວຍ ໆ ສາທຸ ລ່ຳໆລວຍໆເນາະ. ຫັ້ນແຫຼະ ມີຫຍັງ ເຂົ້າມາຄືນແດ່ ເພີ່ມເຕີມຈັ່ງໃດກໍຈັ່ງວ່າກັນບາດນີ້ເນາະ. ຂຶ້ນຢູ່ຕາມງົບຕາມປະມານນັ້ນແຫຼະ. ຈົບເບິດເນາະເຈົ້າເນາະ ຈົບ. ມີແນວບຸນກັບບ່າວປ້ອງເຄຍກັບບ່າວເພິ່ງ ມີຫຍັງກໍຖ້າວ່າມີກໍແມ່ນຈັ່ງວ່າກັນເຮົາບາດນີ້ເນາະ. ໄປພີ່ນ້ອງເອີຍ ຮ້ອນເອົ້າເນາະ. ໂອ້ຍ ເອົາເນາະ ຈັ່ງວ່າກັນເຮົາ. ໄປບໍ່ໄດ້. ເອົາ ໂອເຄເນາະພີ່ນ້ອງເນາະ ກະສຳເລັດເປັນທີ່ຮຽບຮ້ອຍເລີຍພີ່ນ້ອງເນາະ. ລຸ້ນຊົມເບິ່ງນຳກັນອີກລາຍການຕໍ່ໄປວ່າຊິມີຕີນຂຽງມາກ່ອນບໍ່ ຫຼືວ່າຊິປັບໜ້າດິນ ຫຼືວ່າຈັ່ງໃດ ກະຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ເຂດຂອງທາງນ້ອງໃຈດີ ໂດຍ ເອົາເນາະ ມີແຕ່ວ່າລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ແລ້ວກະທາງພີ່ໃຈດີຈາກຝັ່ງໄທເນາະ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ລ່ຳໆລວຍໆ ສຸກກາຍສະບາຍທາງໃຈ ທາງຜູ້ໃຫ້ ແລະກະທາງຜູ້ຮັບ ທາງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.